ສະບາຍດີທຸກຄົນ. ຊິເມື່ອຍຊິຍາກສ່ຳໃດເນາະ, ສິ່ງສຳຄັນກໍຄືຕ້ອງລຸກຂຶ້ນມາແຕ່ງກິນໃຫ້ໄດ້ຕອນເຊົ້າເນາະ, ໃຫ້ມີອາຫານຢູ່ເທິງໂຕະເນາະ. ມື້ນີ້ກະແບບເຮັດ ແມ່ຕູ້ເພິ່ນຊິກິນອາຫານແບບບ້ານໆເນາະ, ອັນເພິ່ນຢາກກິນອ່ອມຂີ້ເຫຼັກກໍໄປເອົາຢູ່ທາງໜ້າບ້ານນີ້ແຫຼະ ມາຕົ້ມເຮັດໃຫ້ເພິ່ນຖ້ວຍໜຶ່ງເນາະ ນ້ອຍໆເນາະ. ແລ້ວກະຊິເຮັດອັນແຈ່ວແມງດາໃສ່ຜັກກັນຈອງນີ້ແຫຼະ. ລາວກິນອາຫານແບບບ້ານໆຫັ້ນນະ, ແບບວ່າລາວບໍ່ກິນແບບຂົ້ວແບບຜັດອີ່ຫຍັງຫັ້ນນະ, ແບບຜັດສະປາເກັດຕອກ ສະປາເກັດຕີຊີ້ ລາວຊິບໍ່ກິນເນາະ, ລາວກິນບໍ່ເປັນຫັ້ນນະ. ມື້ນີ້ກໍຊິແຈ່ວແມງດາໃສ່ຜັກກັນຈອງ ແລ້ວກໍຊິມີອ່ອມຂີ້ເຫຼັກເນາະ. ອ່ອມຂີ້ເຫຼັກກໍກຽມໄວ້ແຕ່ມື້ວານນີ້, ແຕ່ວ່າເຮົາກໍໄດ້ມາເຮັດຕອນເຊົ້າເນາະ, ຄືເຜົາໜັງເຜົາອີ່ຫຍັງກໍແບບວ່າຕົ້ມໄວ້ ຕົ້ມໜັງໄວ້ໃຫ້ມັນນິ້ມຕັ້ງແຕ່ມື້ຄືນນີ້ເນາະ. ແລ້ວກໍຈັ່ງມາຕອນເຊົ້າກໍມາປຸງເຄື່ອງ ແລ້ວກໍເອົາມາເຮັດຕອນເຊົ້າເນາະ. ແລ້ວແຕ່ງກິນ ເຂົາເຈົ້າກໍມັກແຕ່ງແບບດັງໄຟຫັ້ນນະ ແບບຖ່ານ, ແຕ່ວ່າຢູ່ນີ້ໄຟຟ້າມັນບໍ່ສະດວກເນາະ. ແລ້ວເຮືອນຄົວເຮົາກໍບໍ່ທັນແລ້ວຫັ້ນນະ, ເຮົາກໍບໍ່ໄດ້ຖ່າຍທຸກຂັ້ນຕອນເນາະທຸກຄົນເນາະ, ເພາະວ່າມັນບໍ່ສະດວກອີ່ຫຼີ, ແບບວ່າເຮັດແບບເຮືອນກໍບໍ່ແລ້ວ ອີ່ຫຍັງກໍແບບວ່າມັນກໍບໍ່ພ້ອມຫັ້ນນະ. ເຮົາກໍພະຍາຍາມເຮັດແບບບ້ານໆນີ້ແຫຼະໄປເນາະ. ແຕ່ວ່າຜັກ ເຮົາກໍເກັບຜັກຕາມບ້ານເຮົານີ້ແຫຼະ ເພາະວ່າເຮົາປູກໄວ້ເນາະ ເກືອບຄົບນັ້ນແຫຼະທຸກຄົນ. ກໍບໍ່ຄ່ອຍໄດ້ຊື້ ກໍມີບາງຢ່າງເປັນຈຳນວນນ້ອຍໆທີ່ຈະຊື້ເນາະ. ອັນນີ້ກໍປີ້ງຜັກກັນຈອງ ແລ້ວກໍຊິຕຳໃສ່ແຈ່ວແມງ ເຮັດໃສ່ອັນແຈ່ວແມງດາເນາະ, ແມງດາສອງໂຕທີ່ຊື້ມາແຕ່ຕະຫຼາດ. ກະຊື້ມາໄວ້ ອັນ ອາທິດໜຶ່ງຊິໄປຕະຫຼາດ ຕະຫຼາດປອດຫັ້ນນະ, ມັນກະຊິມີເຄື່ອງພວກແມງໄມ້ ພວກອີ່ຫຍັງຫັ້ນນະ, ພວກຮວກກົບ ພວກລູກອອດຫັ້ນແຫຼະ. ກະຊິມີຊື້ມາອັນຢ່າງລະໜ້ອຍເນາະທຸກຄົນເນາະ, ກະຊິມີໄຂ່ມົດສົ້ມ ມີພວກອັນນີ້ນະ, ເຮົາກະຊິຊື້ມາ ແລ້ວກະຊິມີປາ ຊື້ມາຢ່າງລະໜ້ອຍເນາະ, ແຕ່ຢ່າງລະໜ້ອຍນະ ອາທິດໜຶ່ງໄປກໍມີເບິດປະມານ 7-8 ແສນເນາະທຸກຄົນ. ອາຫານພື້ນບ້ານມັນແພງນະທຸກຄົນ, ມັນແພງອີ່ຫຼີ. ຄືພວກໂຕຕໍ່ ໂຕເຜິ້ງອີ່ຫຍັງຊີ້ນະ ມັນກໍຊິແບບແພງແດ່. ນີ້ເຮົາຊິບົດເອົາເດີທຸກຄົນ ເພາະວ່າຜັກກັນຈອງມັນຄ່ອນຂ້າງຈະຫຍາບ ແລ້ວກໍແບບແມງດານະ ມັນກໍຊິມີກາບເນາະ, ເວລາເຮົາບົດແລ້ວເຮົາກໍຊິມາຕຳປຸງເຄື່ອງເນາະ. ແບບບົດບໍ່ລະອຽດປານໃດ, ອັນນີ້ແບບເຄື່ອງບົດໂຕນີ້ມັນໃຊ້ໄດ້ດີອີ່ຫຼີເນາະທຸກຄົນເນາະ. ນີ້ຫຼັງຈາກທີ່ເຮົາບົດແລ້ວ ເຮົາກໍຊິເອົາມາຕຳປຸງເຄື່ອງ, ກໍຊິໃສ່ເກືອ ໃສ່ຜົງນົວ ແລ້ວກໍຊິໃສ່ນ້ຳປາເທົ່າຫັ້ນເນາະທຸກຄົນເນາະ. ອັນນີ້ກະເຮັດແລ້ວໄປສອງຢ່າງ ແລ້ວກະມີຂົ້ວສາຍບົວນີ້ແຫຼະທຸກຄົນ ໃສ່ອັນໝູ ກະແຊບໆເນາະ. ອັນເຮົາຊື້ມາສອງມັດເນາະ ເພາະວ່າເຮັດສອງຄັ້ງ ເຮັດເທື່ອລະມັດເນາະ. ແຕ່ວ່າເຮົາ ຄັ້ງແລກທີ່ເຮົາຊື້ມາກິນເນາະ ມີຄົນຢູ່ຫ້ອງການເຂົາເຈົ້າວ່າມັນແຊບ ກະເລີຍອັນເພິ່ນວ່າຂົ້ວໃສ່ໝູ ແລ້ວກະໃສ່ນ້ຳມັນຫອຍ ໃສ່ຊີອິ້ວໜ້ອຍໜຶ່ງ ແລ້ວກະໃສ່ຜົງນົວໜ້ອຍໜຶ່ງ ແລ້ວກະລຽບຮ້ອຍ. ອັນນີ້ກະລຽບຮ້ອຍແລ້ວເນາະ ເພາະວ່າເພິ່ນກະເລີ່ມກິນແລ້ວແຫຼະ ແຕ່ວ່າເຮົາກະຍັງເຮັດແຈ່ວ ເພາະວ່າເຮັດຂົ້ວນີ້ກະຂົ້ວສາຍບົວ. ສຳລັບຄລິບນີ້ກະມີເທົ່ານີ້ເດີທຸກຄົນ ບາຍບາຍ.